ແຫຼະ. ດັ່ງນັ້ນ ໃນໄວໆນີ້ນະ ໃນໄວໆນີ້ ເລັວໆນີ້ ຕອນນີ້ເຈົ້າເຫວີຍບິນມາ ຊິມາແກ້ບັນຫາລະຫວ່າງທອງລຸນ ສອນໄຊ ອາໄສນາຍສົມສະຫວາດ ເລັງສະຫວັດ ບັກເຈັກແປງລົດຖີບ ຕະກຸນແປງລົດຖີບຢູ່ ລຸງໂພຊິຮູ້ຈັກ ລຸງພົນຄົນເມືອງຫຼວງເນາະ. ບັກສົມສະຫວາດ ເລັງສະຫວັດ ພໍ່ມັນແປງລົດຖີບຢູ່ຕາໜ້າວັງຫັ້ນນະ ອາຊີບແປງລົດຖີບຢູ່ຕາໜ້າວັງ ກາຍມາເປັນຜູ້ນຳປະເທດ ພີ່ນ້ອງ ກາຍມາເປັນລັດຖະມົນຕີ ກາຍມາເປັນຜູ້ໃຫຍ່ຕັດສິນຄວາມສຳຄັນຂອງແຜ່ນດິນ ພີ່ນ້ອງ. ລູກຫຼານຂອງພາກລັດ ເຂົາມີພາສະປອດປະຊາຊົນ ພາສະປອດໄທກັນໝົດວ່າຊັ້ນ. ມັນຊິບໍ່ມີຈັ່ງໃດ? ແນວໃດກໍຕາມພີ່ນ້ອງ ໂຮງແຮມຂອງບັກຄຳໄຕ ກໍຢູ່ຫົວຂົວໜອງຄາຍຫັ້ນເດ. ຂ້າພະເຈົ້າໄປປີ 1992 ມັນເອົາຫຼານມັນມາເຝົ້າຢູ່ຫັ້ນ. ຂ້າພະເຈົ້າຖາມຫຼານມັນ ມັນວ່າພໍ່ລຸງຄຳໄຕສົ່ງມາເຝົ້າ ມັນວ່າ ມີອຳນາດ ລວມຫົວກັນກັບຄົນບາງຄົນ ຊື້ປະເທດໄທ ພີ່ນ້ອງ. ອິດທິພົນຂອງຄຳໄຕ ຈົນເປັນເຈົ້າຂອງໂຮງແຮມຢູ່ຫົວຂົວໜອງຄາຍ ອິດທິພົນທົ່ວໜອງຄາຍ. ບັກຄຳໄຕສັ່ງເກັບຜູ້ນັ້ນ ສັ່ງເກັບຜູ້ນີ້ ອິດທິພົນມັນເຖື່ອນ. ບັກຄາດຕະກອນໂຫດ ບັກພວກຄາດຕະກອນ ບັກອາຊະຍາກອນ ນີ້ແຫຼະພີ່ນ້ອງ. ໂຮງແຮມຫຍັງກະຢ່າ ຫົວຂົວໜອງຄາຍນັ້ນ ຂ້າມຈາກເມືອງລາວມາຢູ່ຂ້າງຂວາ ໂອເຄ ຢູ່ຂ້າງຂວາ ເໜືອຂົວຂຶ້ນໄປປະມານ 50 ແມັດ 100 ແມັດ ປະມານ 100 ແມັດ ຫັ້ນລະ. ຢູ່ໃຕ້ໂຮງແຮມແມ່ໂຂງ ໂອເຄ ມັນຢູ່ບ່ອນນັ້ນແຫຼະ. ແມ່ນບັກຄຳໄຕ ອິດທິພົນຂອງຄຳໄຕ ຄົນທີ່ໜີອອກຈາກຫຼວງພະບາງພ້ອມກັບບັກເຈັກຕາຕີບ ມີໃຜກັບມາ? ບໍ່ມີໃຜກັບມາເລີຍ ຕາຍເບິດແມ່ນບໍ່? ມີແຕ່ບັກເຈັກຕາຕີບຄົນດຽວໄດ້ກັບມາເນາະ. ທີລະເພັດບອກວ່າ ສະຫຼຸບແລ້ວມີແຕ່ຄົນຕ່າງຊາດປົກຄອງ ສປປ ລາວ ມີຄົນຫວຽດນາມ ຄືທ່ານໄກສອນ, ຄົນໄທອີສານ ທ່ານບຸນຍັງ. ແມ່ນ ແມ່ນ ຄົນລາວມັນໄດ້ໄປຂ້າເບິດເດ້ ເຈົ້າຊິວ່າຈັ່ງໃດ ທີລະເພັດ? ຂ້າຖິ້ມເບິດ. ກາສິໂນກໍຂອງມັນ ນັ້ນແຫຼະ. ຄົນລາວອ້າປາກຂຶ້ນ ມັນເອົາໄປຂ້າໂລດ. ກໍຊິແມ່ນຕົວະ ຕັ້ງເມືອງເປັນຂອງຕົວເອງ. ພະເຈົ້າແຜ່ນດິນລາວກໍຍັງເຮັດບໍ່ໄດ້. ພະເຈົ້າແຜ່ນດິນລາວຢູ່ເຮືອນຫຼວງໃດ໋ ພວກເຈົ້າເອີຍ. ໜ້າສົມເພດບໍ່? ລົດຂີ່ກໍຍັງບໍ່ມີ ພະເຈົ້າແຜ່ນດິນລາວນະ ມີແຕ່ລົດຫຼວງ. ເຫັນບໍ່ລະ? ມັນຕັ້ງເມືອງໄດ້, ຕັ້ງຕຳຫຼວດເອງໄດ້, ຕັ້ງກອງທະຫານເອງໄດ້, ເອົາກອງທະຫານວ່າມາເປັນໝື່ນ. ໃນຕອນນີ້ວ່າຂົນທະຫານມາເສີມກຳລັງ, ລາວກໍຂົນທະຫານມາເສີມກຳລັງ, ເກີດເສິກແລ້ວ. ລູກຫຼານເຂົາວ່າ ຕຽມເດີລຸງ, ພວກຫຼານຟັນກັນເມື່ອໃດ ລຸງມາໂລດເດີ. ພວກຫຼານຕ້ອງການຄົນປົກຄອງ, ຕ້ອງການຄົນແກ້ໄຂບັນຫາ. ຍິນດີນະ, ຍິນດີ. ມີໂຮງແຮມຫ້າດາວຢູ່ພູເກັດອີກ. ນີ້ແຫຼະພີ່ນ້ອງ. ດັ່ງນັ້ນແຫຼະ ພວກລູກຫຼານໄດ້ຮູ້ຈັກຄວາມຈິງແລ້ວເດີ. ໂຈນທັງນັ້ນພວກນີ້ນະ ບໍ່ມີດອກ. ເຈົ້ານາຍລາວສະໄໝກ່ອນວ່າຮັ່ງມີເດີ, ວ່າວັງປາວບໍ ວ່າພູມີບໍ ບໍ່ມີ ບໍ່ມີຜູ້ໃດຮັ່ງມີແບບນີ້ຈັກຄົນ. ບຸນອຸ້ມ ໃຜກໍກຽດຊັງບຸນອຸ້ມ. ບຸນອຸ້ມລາວຄ້າໄມ້ເນາະ ລາວມີເງິນ ລາວກໍປຸກໂຮງແຮມໄວ້ ກໍຍັງມີປະໂຫຍດໃຫ້ລາວຢູ່ເທົ່າທຸກມື້ນີ້ນັ້ນເດ. ບຸນອຸ້ມກໍບໍ່ໄດ້ເອົາໄປນຳ ບໍ່ໄດ້ຂາຍໃຫ້ໃຜ. ໂຮງແຮມບຸນອຸ້ມຍັງຢູ່ຄູ່ມື້ນີ້ ສາລາພັນຫ້ອງນັ້ນ ເຫັນບໍ່? ບຸນອຸ້ມລາວຄ້າໄມ້ເດ້ ລາວຕັ້ງໂຮງເລື່ອຍເດ້. ລາວມີເງິນ ລາວໄປຊື້ໂຮງແຮມ ສ້າງໂຮງແຮມ ສ້າງໃຫ້ປະເທດລາວ ລາວບໍ່ໄດ້ສ້າງໃຫ້ປະເທດອື່ນ. ລາວບໍ່ໄດ້ເພື່ອລູກເພື່ອເຕົ້າລາວອີ່ຫຍັງ. ເຈົ້າເຫວີຍ cooperate with ຫວ່າແດນ and will declare ບໍ່ແກ້ວ province and autonomous region. Lao will lose ບໍ່ແກ້ວ will lose ບໍ່ແກ້ວ. ແມ່ນ. ດັ່ງນັ້ນແຫຼະ ໃນເມື່ອເຮົາຮູ້ຈັກຄວາມຈິງຈັ່ງຊີ້ແລ້ວ ຮ່ວມກັນລູກຫຼານ ປົດປ່ອຍພວກເຈົ້າເອງນັ້ນແຫຼະ. ປົດປ່ອຍເພື່ອພວກເຈົ້າເອງ. ຖ້າພວກເຈົ້າຕ້ອງການຄວາມຊ່ວຍເຫຼືອຈາກລຸງ ໃນການປົກຄອງ ໃນການບໍລິຫານປະເທດ, ລຸງກໍຈະພະຍາຍາມໃຊ້ສະຕິປັນຍາໃຫ້ເປັນປະໂຫຍດແກ່ລູກແກ່ຫຼານເດີ້. ຍັງເປັນປະໂຫຍດໄດ້ຢູ່ຕອນນີ້ນະ. ລຸງຍັງມີສະຕິສຳປະຊັນຍະຄົບຖ້ວນ, ສາມາດແກ້ໄຂບັນຫາໄດ້ຢູ່. ຈະນຳເອົາລູກເອົາຫຼານໃນຕ່າງປະເທດກັບຄືນໄປຊ່ວຍປະເທດລາວນະ. ພູດຄວາມຈິງນະນີ້ນະ. ບາດນີ້ມາເວົ້າເລື່ອງຣັດເຊຍ. ບັກປູຕິນບໍ່ກ້າໄປຕຸກີ, ບໍ່ກ້າ. ຮູ້ຈັກວ່າທຳຊິມາ, ບໍ່ກ້າໄປ. ທ້າທາຍເຊເລັນສກີວ່າໄປເຈີກັນຢູ່ຕຸກີ ວ່າຊັ້ນ, ຕຸກີ. ຊິມາຫຼືບໍ່ມາກໍເປັນອີກເລື່ອງໜຶ່ງ. ຕາມຂ່າວແຈ້ງວ່າ ໃນປະເທດລາວທີ່ອາວຸດເຖື່ອນເຖິງຫຼາຍແສນກະບອກ, ຈົ່ງໃຊ້ໃຫ້ເປັນປະໂຫຍດ ລູກຫຼານເອີຍ. ນີ້ແມ່ນຄວາມລຸງໂພນີ້ນະ. ເອົາໃຊ້ໃຫ້ເປັນປະໂຫຍດ, ທະຫານຄືກັນ, ເອົາມາຮ່ວມມືກັບປະຊາຊົນເດີ້ ທະຫານເດີ້. ລຸງສຸນທະລາຂໍນົບຂໍໄຫວ້ພວກເຈົ້າເດີ້ ທະຫານເດີ້, ໃຫ້ເຈົ້າເປັນທະຫານຮັກຊາດຮັກປະຊາຊົນ, ໃຫ້ເຈົ້າເປັນທະຫານທີ່ຊື່ສັດຕໍ່ແຜ່ນດິນ, ໃຫ້ເຈົ້າເປັນຕຳຫຼວດທີ່ຊື່ສັດຕໍ່ແຜ່ນດິນ, ຮ່ວມມືກັບປະຊາຊົນ. ນັ້ນຄືຄວາມໝັ້ນຄົງ. ພໍ່ແມ່ພີ່ນ້ອງ ເປັນລູກເປັນຫຼານ ເປັນພໍ່ເປັນແມ່ຂອງພວກເຈົ້າ. ພວກເຈົ້າຢ່າໄປຮ່ວມມືກັບໂຈນນະ. ລຸງຂໍບອກນະ, ອະນາຄົດມັນຈະໄດ້ແຈ່ມໃສ, ບ້ານເມືອງປ່ຽນແປງໄປແລ້ວ ພວກເຈົ້າກໍຈະໄດ້ດັບໄດ້ດີ, ໄດ້ດິບໄດ້ດີ. ເຫັນບໍ່ປະເທດອື່ນ? ເຫັນບໍ່ປະເທດຢູໂຣບເຂົາປ່ຽນ? ຄົນດີກໍໄດ້ເປັນຄົນດີຢູ່ນັ້ນແຫຼະ, ຄົນຊົ່ວກໍຕ້ອງໄປນອນຢູ່ຄຸກນັ້ນແຫຼະນະ. ດັ່ງນັ້ນ ນາຍປູຕິນ ໃນຕອນນີ້ຖືກກົດດັນທຸກດ້ານ, ອາເມລິກາກໍກົດດັນ. ໂດນັລ ທຣຳ ບິນໄປຊາອຸດີອາຣາເບຍ ໄປເປີດບໍລິສັດຢ່າງຂະໜານໃຫຍ່, ຢ່າງສະຫງ່າຜ່າເຜີຍ. ໂດນັລ ທຣຳ ບິນໄປໂດຮາ, ບິນໄປກາຕາ. ກາຕາກໍຊິມອບຍົນພິເສດໃຫ້ອີກສ່ວນຕົວ Air Force One ລຸ້ນໃໝ່. ພີ່ນ້ອງເອີຍ, ໂດນັລ ທຣຳ ນີ້ນະ ເຈົ້າຄືມາຄັກແທ້? ຜູ້ໃດກໍຢາກເອົາອັນນັ້ນໃຫ້ ອັນນີ້ໃຫ້. ນີ້ແຫຼະ. ດັ່ງນັ້ນພີ່ນ້ອງ, ໃນເມື່ອວ່າອາເມລິກາເຂົາບີບໃຫ້ຣັດເຊຍນີ້ຕ້ອງຢຸດສົງຄາມ, ບີບເຊເລັນສກີໃຫ້ມອບບໍ່ແຮ່ໃຫ້ ແລະ ຍຸຕິສົງຄາມ, ຣັດເຊຍບໍ່ຍອມຢຸດ, ຢູໂຣບຕ້ອງທຸ່ມອາວຸດໃຫ້. ໃນເມື່ອວ່າອາເມລິກາສົ່ງຈາວາລິນໄປໃຫ້ເປັນຫຼາຍໝື່ນລູກ ພີ່ນ້ອງ, ລູກລະ 6000. ດັ່ງນັ້ນ ເຊເລັນສກີສະຫຼາດ, ຊື້ລູກຈາວາລິນຈາກອາເມລິກາ, ເງິນທີ່ໄດ້ຈາກຢູໂຣບ, ເງິນທີ່ໄດ້ຈາກຊ່ວຍເຫຼືອຕ່າງໆ ເອົາມາຊື້ຈາວາລິນອາເມລິກາ. ດັ່ງນັ້ນ ກອງທັບບັກຣັດເຊຍບິແລ່ນມາ ຈາວາລິນ ຊ່ວຍ ປ້າວ ຕຸ້ມລົງທາງເທິງຫົວ ສັກໃສ່ຫົວຂາດເລີຍ ບັກທະຫານຣັດເຊຍຫົວຂາດ. ບັກທາຊານລູກນ້ອງຂອງກາດີຣອບຫົວຂາດ ພີ່ນ້ອງ ວານນີ້ ມືສັງຫານໂຫດຂອງກາດີຣອບຫົວຂາດ. ລົດຂະບວນ 60 ຄັນ ຣັດເຊຍສົ່ງໃຫ້ຕີບຸກໜັກວ່າຊັ້ນ. ຢູເຄຣນຕຽມຮັບມື ໄດ້ລູກຈາວາລິນ ລຽນແຖວກັນເປັນແຖວ. ອ້າຍເຈົ້າຣັດເຊຍ ອ້າຍເຈົ້າກາດີຣອບ ຂີ່ລົດຂະບວນລົດຖັງເຂົ້າມາ T-90 T-72 T-54 ແລ່ນເຂົ້າມາເປັນສາຍ ຫວັງວ່າຊິຂົ່ມຂູ່ໃຫ້ທະຫານຢູເຄຣນນີ້ປົບ. ແຕ່ສຸດທ້າຍທະຫານຢູເຄຣນບໍ່ປົບ ຕັ້ງຈາວາລິນທັດ ປ້າວໄປຕົກລົງສັກໃສ່ຫົວ ພໍດີສັບໃສ່ຫົວລູກນ້ອງບັກກາດີຣອບຫົວຂາດ ພີ່ນ້ອງ. ຫຼັງຈາກລູກນ້ອງຫົວຂາດແລ້ວ ລູກນ້ອງແຕກຕື່ນ ຊິປົບໜີ ພາກັນຂັບລົດປົບໜີ ພີ່ນ້ອງ ແລ່ນລົງຫ້ວຍ ແລ່ນລົງຮ່ອງ ແລ່ນໄປ. ແຕ່ລູກຈາວາລິນມັນບໍ່ປານີປານອມເລີຍ ບໍ່ເມດຕາປານີຜູ້ໃດເລີຍ ສັກໄປໃສ່ແຕ່ລະລູກ ຊ່ວຍ ອິວໆໆໆ ປຸ້ມ ຝາກະໂປງປຶ້ງໂພ້ງຂຶ້ນ ຕົກຄຸໂລເຄເລລົງ ປືນປ້ອມຕົກລົງ ຫົວຂາດອີ່ຫຼີນີ້ແຫຼ້ວ ບໍ່ໄດ້ເວົ້າຫຼິ້ນໆໃດ ຫົວຂາດອີ່ຫຼີໃດ ເພິ່ນບໍ່ເວົ້າຫຼິ້ນໃດນີ້ ເວົ້າຈິງໃດນີ້ນະ. ຫົວໄປນຳກະໂປງ ກະໂປງລົດເລີຍພີ່ນ້ອງ ກະບານຫົວ ສັກໃສ່ກະບານຫົວເລີຍ. ດັ່ງນັ້ນ ທະຫານຣັດເຊຍ 60 ຄັນ ບໍ່ເຫຼືອແມ້ແຕ່ຄັນດຽວກັບບ້ານ. ເຂົາຍິງອັດທ້າຍ ຍິງອັດຫົວ ລໍ້ໃຫ້ມັນຕົກເຂົ້າຫວ່າງກາງແລ້ວ. ອັນອາເມລິການີ້ກໍຈັກກັນຈັ່ງໃດ ໄປສົ່ງຈາວາລິນໃຫ້ເຂົາ. ສະຫຍອງແທ້ລະບໍ? ໄດ້ຈາວາລິນແລ້ວ ແມ່ນແຕ່ແທ້ ອັນນັ້ນກໍໄດ້ ຍິງປານໃດກໍຖືກບາດນັ້ນ ບໍ່ມີພາດຈັກລູກ. ໂອ້ຍ ຂ້ອຍຢາກໄດ້ໃຫ້ພີ່ນ້ອງຄົນຕໍ່ສູ້ລາວເດ້ເນາະ ຈັກລູກເນາະ ຟາດໃສ່ລົດບັກສອນໄຊກັບລົດບັກທອງລຸນນີ້ນະ ແຈ້ວໃສ່ແລ້ວກໍ ອັນລູກໃພ້ມັນກໍຊິວ່າ ໂອ້ຍ ປູ່ເອີຍ ຕາຍແລ້ວແຫຼະ. ອັນພີ່ນ້ອງພວກຂະມຸພວກລາວເທິງຫັ້ນເດີ ອັນພວກເຈົ້ານັ້ນນະ ໄປຫຼົງກົນອຸບາຍຂອງບັກສອນໄຊ ບັກທອງລຸນແລ້ວໃດ໋. ພວກເຈົ້າຮັບໃຊ້ມັນໄດ້ຕັ້ງລຽນຜ້າກະເບຍນັ້ນເດີ ແລ້ວເຮັດໃຫ້ປະຊາຊົນຄົນເຜົ່າຂະມຸເຜົ່າລາວເທິງນີ້ ຕົກທຸກໄດ້ຍາກ ອຶດຢາກມັກແຄ້ນໃດ໋. ໂທດ ຖືກຫຼອກລວງຈາກພວກມັນໃດ໋. ຕອນນີ້ບັກທອງລຸນ ບັກສອນໄຊນີ້ ເອົາແຕ່ຄວາມຮັ່ງຄວາມມີ ເອົາແຕ່ການຂ້າການຟັນເດ້. ຕອນນີ້ພວກເຈົ້ານັ້ນ ຕ້ອງປ່ຽນຈິດປ່ຽນໃຈເດ້ ມາປົກປ້ອງພໍ່ແມ່ພີ່ນ້ອງປະຊາຊົນເດ້. ກອງທັບຂອງປະຊາຊົນ ປົດປ່ອຍປະຊາຊົນ ຕ້ອງເຮັດເພື່ອປະຊາຊົນເດ້. ສິ່ງທີ່ວ່າເຈົ້ານາຍມັນສັ່ງນະ ມັນບໍ່ຖືກແລ້ວ ມັນຂາຍຊາດແລ້ວ ມັນເອົາຄົນຕ່າງຊາດມາກົດຂີ່ຂົ່ມເຫງປະຊາຊົນແລ້ວ ພວກເຈົ້າຊິລໍອີ່ຫຍັງໃດ໋? ພີ່ນ້ອງຜູ້ໄທເຮົາຄືກັນເດີ ເຮັດກໍເຮັດໃຫ້ມັນໄດ້ເດ້ ໂຮມໃຈກັນເດີພີ່ນ້ອງເອີຍ. ຕອນນີ້ບັກສອນໄຊ ບັກທອງລຸນນັ້ນ ມັນບໍ່ດີເດ້. ໄປຟັງຄວາມບັກໂປຕີນນະ ບັກໂປຕີນນະ ມັນເປັນຜີຍາວາຍແລ້ວເດ້ ມັນກິນຄົນໄດ້ເປັນຫຼາຍແສນຄົນແລ້ວເດ້. ດຽວນີ້ຣັດເຊຍນັ້ນຕົກເຫວແລ້ວເດ້ ຕອນນີ້ນີ້ພີ່ນ້ອງ. ລູກນ້ອງມັນບັກທາຊານກາດີຣອບນັ້ນ ຄໍຂາດພີ່ນ້ອງ ລູກນ້ອງບັກກາດີຣອບ ບັກກາດີຣອບກໍປ່ວຍມະເຮັງ ໃກ້ຊິຕາຍແລ້ວບັກກາດີຣອບນັ້ນ ຊິມາມອບໃຫ້ລູກຊາຍໃດ໋ ຊິມາມອບໃຫ້ລູກຊາຍເປັນແມ່ທັບ ແຕ່ເຂົາບໍ່ຮັບ. ດຽວນີ້ລູກຊາຍບັກກາດີຣອບຕຽມໂຕຍ້າຍໄປຢູ່ກາຕາ ຂໍໄປລີ້ໄພການເມືອງຢູ່ນັ້ນ ເພາະວ່າຮູ້ແລ້ວບັກກາດີຣອບຕ້ອງຕາຍໃນ 2 ປີຂ້າງໜ້ານີ້ ອາດຈະຕາຍປີນີ້ກໍໄດ້ ເພາະເປັນມະເຮັງຢູ່. ນີ້ ບໍ່ມີຫຍັງຢັ້ງຢືນຈີຣັງເທົ່າຄຸນງາມຄວາມດີເດີພີ່ນ້ອງເດີ. ຄຸນງາມຄວາມດີນີ້ ກິນກໍບໍ່ເບິດ ກິນບໍ່ບົກ.